ທາງດ້ານຕາແສງສີໄຄ ເມືອງສີໂຄດຕະບອງ ໄດ້ມີການຈັດກອງປະຊຸມເຜີຍແຜ່ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ແລະ ກໍຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກ. ກອງປະຊຸມຄັ້ງນີ້ໄດ້ຈັດຂຶ້ນໃນວັນທີ 18 ສິງຫາ 2026 ຢູ່ທີ່ຫ້ອງວ່າການປົກຄອງເມືອງສີໂຄດຕະບອງ, ໂດຍການເຂົ້າຮ່ວມຂອງສະຫາຍ ສົມຊາຍ ແສງປະດິດ ຮອງເລຂາພັກເມືອງ, ປະທານຄະນະກວດກາພັກ ອົງການກວດກາລັດເມືອງສີໂຄດຕະບອງ, ມີປະທານຄະນະກຳມະການປົກຄອງຕາແສງສີໄຄ, ເລຂາພັກບ້ານ ພ້ອມດ້ວຍສະມາຊິກພັກພາຍໃນຕາແສງສີໄຄເຂົ້າຮ່ວມ. ໃນພິທີດັ່ງກ່າວ, ສະຫາຍ ສົມຊາຍ ແສງປະດິດ ໄດ້ມີຄຳເຫັນກ່າວວ່າ, ກອງປະຊຸມໃນຄັ້ງນີ້ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ ຕໍ່ການຍົກສູງຄຸນນະພາບການນຳພາຂອງພັກເຮົາໃນໄລຍະໃໝ່, ເຊິ່ງພວກເຮົາຮັບຮູ້ນຳກັນແລ້ວວ່າພັກປະຊາຊົນປະຕິວັດລາວແມ່ນກອງນຳໜ້າທີ່ມີການຈັດຕັ້ງ ແລະ ເປັນກອງເສນາທິການທາງການເມືອງອັນສູງສຸດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານ ແລະ ຂອງຊົນຊັ້ນລາວ. ຄວາມເຂັ້ມແຂງຂອງພັກບໍ່ພຽງແຕ່ຂຶ້ນກັບການກຳນົດແນວທາງການເມືອງທີ່ຖືກຕ້ອງເທົ່ານັ້ນ, ແຕ່ມັນຍັງຂຶ້ນກັບຄວາມເຂັ້ມງວດໃນການຈັດຕັ້ງປະຕິບັດກົດລະບຽບພັກ ແລະ ຄວາມເປັນເອກະພາບພາຍໃນພັກ. ເຊິ່ງໃນກອງປະຊຸມພວກເຮົາຈະໄດ້ຮ່ວມກັນຮັບຟັງ ແລະ ຄົ້ນຄວ້າສອງເນື້ອໃນເອກະສານທີ່ສຳຄັນ ຄືກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12, ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກ. ສະນັ້ນ, ເພື່ອເຮັດໃຫ້ກອງປະຊຸມບັນລຸຄາດໝາຍທີ່ວາງໄວ້ຢ່າງມີປະສິດທິຜົນສູງສຸດ, ຮຽກຮ້ອງມາຍັງບັນດາສະຫາຍຈົ່ງພ້ອມກັນເອົາໃຈໃສ່, ຍົກສູງຄວາມຮັບຜິດຊອບການເມືອງ, ຕັ້ງໃຈຕິດຕາມ, ໃຫ້ການຮັບຟັງ ແລະ ຍາດແຍ່ງເວລາອັນມີຄ່າດັ່ງກ່າວນີ້ ເພື່ອຄົ້ນຄວ້າເນື້ອໃນຈິດໃຈຂອງກົດລະບຽບພັກຢ່າງເລິກເຊິ່ງ, ກຳໃຫ້ໄດ້ບັນດາຫຼັກການ, ມາດຕະຖານ, ຂໍ້ຫ້າມ ແລະ ຈຸດທີ່ໄດ້ຮັບການປັບປຸງໃໝ່ ເພື່ອນຳໄປຈັດຕັ້ງປະຕິບັດໃຫ້ຖືກຕ້ອງ ຢູ່ຮາກຖານໜ່ວຍພັກຂອງຕົນ. ຖ້າພວກເຮົາບໍ່ກຳແໜ້ນ, ບໍ່ເຂົ້າໃຈເລິກເຊິ່ງ ແລະ ບໍ່ຈັດຕັ້ງປະຕິບັດກົດລະບຽບພັກຢ່າງເຂັ້ມງວດ, ພັກຂອງພວກເຮົາກໍບໍ່ສາມາດຮັກສາບົດບາດນຳພາໄດ້. ຄວາມສາມັກຄີພາຍໃນພັກຈະຖືກແບ່ງແຍກ ແລະ ຄວາມເຊື່ອໝັ້ນຂອງປະຊາຊົນຕໍ່ກັບພັກກໍຈະຫຼຸດໜ້ອຍຖອຍລົງ. ດັ່ງນັ້ນ, ກົດລະບຽບພັກຈຶ່ງເປັນເຂັມທິດທີ່ທຸກສະຫາຍຕ້ອງຖືເປັນບ່ອນອີງໃນການປະຕິບັດໜ້າທີ່ປະຈຳວັນນັ້ນເອງ, ທ່ານຜູ້ຊົມ.